ເສັ້ນທາງໄປເມືອງບົວລະພາເດີ ແຂວງຄຳມ່ວນ ກໍຖືວ່າເສັ້ນທາງນີ້ຖືວ່າທາງປູຢາງລະອຽດເນາະ ຖືວ່າດີຫຼາຍເນາະທາງນີ້. ສຳລັບທາງພວກເຮົາເດີນທາງມາຈະເຫັນພູຜາປ່າດົງແບບລັກສະນະຊັບຊ້ອນ ບໍ່ແຕກຕ່າງກັບທາງພາກເໜືອຄືກັນເດີ ແຕ່ຊິນ້ອຍກວ່າພາກເໜືອວ່າຊັ້ນຊະເນາະ. ບັນດາພູຜານີ້ກໍງາມ ອາກາດກໍເຢັນດີດີ ພີ່ນ້ອງເອີຍ. ຜູ້ໃດໄດ້ກາຍມາກໍເຂົ້າມາເບິ່ງເມືອງບົວລະພາເນາະ ແຂວງຄຳມ່ວນຂອງພວກເຮົາ. ອັນນີ້ກໍຖ່າຍບັນຍາກາດລອບໆໃຫ້ບັນດາທ່ານເນາະ ໄດ້ເບິ່ງໄດ້ເຫັນນຳກັນ. ໂອ້ຍ ເບິ່ງພູນີ້ມີແຕ່ເພິ່ນຜູ້ດຽວຈຸກປຸກຢູ່ນີ້ນະ ບໍ່ຄ່ອຍໄດ້ເຫັນເດ້ ຫາຍາກເດ້ນີ້ຊິ. ຜາແຕ່ນາງ. ຮະ? ຜາແຕ່ນາງ ເວົ້າມົ້ວໄປເລີຍບັດນີ້ເຈົ້າ. ໂອ້ ຄັກເດ້ ບໍ່ຄ່ອຍເຫັນເດ້ນີ້ ຈຸລຸນ ໂພນສະໜຸ່ມ ໂພນສະໜຸ່ມ ໂພນສະໜຸ່ມເດີ ທາງໄປເມືອງບົວລະພານີ້ນະ ແຂວງຄຳມ່ວນນະ. ເຂົ້າເຂດຕົວເມືອງບົວລະພາແລ້ວເດີ. ໂອ້ ຫ້ອງພູຫ້ອງຜາ ງາມສຸດ. ຖ້າມັນຮ້ອນເປັນ ກໍຊິຮອດເມືອງບົວລະພາ ຜາງາມ ຄ້າຍໆກັບອັນນັ້ນນະ ມັນຫຍັງວ່າຜາຜີຮ້ອງເນາະ ຢູ່ເມືອງຫີນບູນ ຄ້າຍໆກັນ. ງາມ ມັນກະທຸນຂາເດ້ ຜາໂຕນີ້ນະ. ໂອ້ ພູໂຕນີ້ຄືອີ່ຫຍັງ? ຄືກອງເຂົ້າບໍ່ເນາະ? ຄ້າຍໆເຮົາກອງເຂົ້ານີ້ນະ. ໂອ້ ເຫັນໄປຫຼາຍໝ່ອງກໍເຫັນຫຼາຍແນວ ອັນພູຜາກໍໄດ້. ໂລອີກແລ້ວ ຢູ່ລົດອີກແລ້ວ. ຮູບອີ່ສັງກັນນີ້? ນຳເນາະ ຄວາມງາມ ພີ່ນ້ອງເອີຍ. ງາມລຽນກັນ ຊ່ອຍກັນຂົນເຂົ້ານີ້ ມັນເປັນແຖວນີ້. ເດັກນ້ອຍຍ່າງອັນນີ້ນະ ເດັກນ້ອຍນີ້. ໂດຍ. ຮອດເມືອງບົວລະພາແລ້ວເນາະ ປ້າຍບັກໃຫຍ່ນີ້. ລົດດິນໜຶ່ງບໍ່ໄດ້ ຂຽນວ່າ ຊາວເມືອງບົວລະພາຍິນດີຕ້ອນຮັບ. ເອົາໄວ້. ບັດນີ້ ຕອນນີ້ພວກເຮົາກໍມາຮອດຈອດເຖິງເມືອງບົວລະພາ ໂດຍສະເພາະແມ່ນຕະຫຼາດເນາະ ສະມາຄົມລົດໂດຍສານແມ່ນຢູ່ທີ່ນີ້. ອັນນີ້ແມ່ນຕະຫຼາດ ແລ້ວກໍມີລົດສອງແຖວ. ອັນນີ້ບັນຍາກາດພາບລວມເນາະ ຢູ່ທີ່ຕົວເມືອງບົວລະພາ ແຂວງຄຳມ່ວນຂອງພວກເຮົາ. ອາກາດເຢັນດີເດີ. ນີ້ການຮ້ານຂາຍເສື້ອຜ້າເນາະ. ນີ້ ຕອນນີ້ກໍປະມານ 11 ໂມງເນາະ ມາຮອດນີ້ກໍຖືວ່າອາກາດກໍມີລົມຊິວໆເນາະ. ອັນນີ້ບັນຍາກາດພາບລວມໃຫ້ບັນດາທ່ານເຫັນ. ໜ້ອຍຄົນເນາະຊິມາຮອດເມືອງບົວລະພາ ສະນັ້ນເກັບພາບບັນຍາກາດໄປໃຫ້ເບິ່ງເນາະ. ອັນນີ້ຢູ່ໜ້າຕະຫຼາດ. ນີ້ກໍຊິເປັນຕະຫຼາດເນາະ ເປັນຕະຫຼາດຂາຍໝາກໄມ້ສົດ. ຍາມ 11 ໂມງກໍຊິບໍ່ຄ່ອຍມີຄົນ ຫຼືວ່າມວນຊົນມາຊື້ເຄື່ອງເນາະ. ເບິ່ງຕະຫຼາດກໍບໍ່ໃຫຍ່ເນາະ ກໍບໍ່ໃຫຍ່ ແຕ່ວ່າຖ້າເບິ່ງຕອນບ່າຍຕອນແລງວ່າຊິມີຄົນຫຼາຍໜ້ອຍສ່ຳໃດ. ຂາຍກໍຂາຍທົ່ວໄປເນາະ. ອັນນີ້ບໍ່ມີຮອດຄົນເລີຍເນາະ. ຂາຍເຄື່ອງຖືວ່າມີໜ້ອຍ ບໍ່ຫຼາຍ ບໍ່ຫຼາຍ ບໍ່ມີຄົນຊື້ປານໃດ. ພາບບັນຍາກາດອ້ອມໆຕະຫຼາດ. ທາງໜ້າກໍຊິມີປ້າຍທະນາຄານພັດທະນາລາວເນາະ. ພາບບັນຍາກາດຍາມເຊົ້າທີ່ເມືອງໄຊຈຳພອນເນາະ ຖືວ່າອາກາດມີລົມພັດແຮງເນາະ. ເຮົາຈະເຫັນວ່າລົມຕີໃບໄມ້ນວນໄປນວນມາ. ອັນນີ້ກໍໄດ້ແມ່ນສະໂມສອນຂອງເມືອງໄຊຈຳພອນເນາະ ທາງດ້ານເບື້ອງນີ້. ສ່ວນວ່າເບື້ອງນີ້ ເບື້ອງຊ້າຍມືນີ້ ກໍຊິເປັນສຳນັກງານປົກຄອງເມືອງບົວລະພາ.